ກອງປະຊຸມໃຫຍ່ຄັ້ງທີ 8 ຂອງໜ່ວຍພັກແນວລາວສ້າງຊາດແຂວງອັດຕະປື ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດໃນວັນທີ 8 ພຶດສະພາ 2026 ນີ້ ທີ່ຫ້ອງປະຊຸມແນວລາວສ້າງຊາດແຂວງ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ນາງ ມິນນະພອນ ໄຊຊົມພູ ຮອງເລຂາພັກແຂວງ, ມີສະຫາຍ ບັນທະໄລ ແກ້ວມະນີວົງ ຄະນະປະຈຳພັກແຂວງແນວລາວສ້າງຊາດແຂວງອັດຕະປື, ມີຄະນະໜ່ວຍພັກ, ສະມາຊິກພັກສົມບູນ, ສຳຮອງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງທີ 8 ຂອງໜ່ວຍພັກແນວລາວສ້າງຊາດແຂວງອັດຕະປືເທື່ອນີ້ ໄດ້ດຳເນີນໄປພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດກຳນະພາຂອງພັກ, ເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນພັກ, ກໍ່ສ້າງໜ່ວຍພັກໃຫ້ປອດໃສເຂັ້ມແຂງໜັກແໜ້ນໃນທຸກດ້ານ. ໃນວາລະກອງປະຊຸມ, ສະຫາຍ ນາງ ບັນທະໄລ ແກ້ວມະນີວົງ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດລາຍງານການເມືອງ 5 ປີຜ່ານມາ 2021 ຫາ 2025 ແລະ ທິດທາງແຜນການ 5 ປີຕໍ່ໜ້າ 2025 ຫາ 2030. ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນວຽກງານວິຊາສະເພາະຂອງອົງການແນວລາວສ້າງຊາດແຂວງ, ສຳລັບໜ່ວຍພັກແນວລາວສ້າງຊາດແຂວງ ມີສະມາຊິກພັກທັງໝົດ 24 ສະຫາຍ, ຍິງ 10 ສະຫາຍ, ສຳຮອງສອງສະຫາຍ, ໄດ້ຮ່ວມຊີວິດໜ່ວຍພັກເປັນປົກກະຕິ, ເສຍເງິນສະຕິບຳລຸງ, ປັບປຸງແບບແຜນການເຄື່ອນໄຫວ, ສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ຈັດຕັ້ງຄົ້ນຄວ້າຮ່ຳຮຽນ, ເຊື່ອມຊຶມເອກະສານ, ນຳພາຈັດຕັ້ງປະຕິບັດໜ້າທີ່ການເມືອງ, ກໍ່ສ້າງສະມາຊິກພັກ, ພະນັກງານຕາມແຜນບຳລຸງ, ກໍ່ສ້າງທາງດ້ານວິຊາສະເພາະ ແລະ ທາງດ້ານທິດສະດີ. ການເຄື່ອນໄຫວຂອງສະມາຊິກເຫັນວ່າຖືກຕ້ອງຕາມກົດລະບຽບຂອງພັກ, ກົດໝາຍຂອງລັດ, ເຮັດໃຫ້ການຈັດຕັ້ງພັກມີຄວາມປອດໃສ, ມາຮອດປັດຈຸບັນໄດ້ຮັບການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 2 ປີຕິດຕໍ່ກັນຄື ປີ 2021 ຫາ 2022 ແລະ ປີ 2024 ໄດ້ຈັດປະເພດສະມາຊິກພັກໜ່ວຍພັກແຂວງ, ໄດ້ນຳໃຊ້ບັດສະມາຊິກພັກມີ 19 ສະຫາຍ, ຍິງເຈັດສະຫາຍ, ຍັງບໍ່ທັນໄດ້ບັດສະມາຊິກພັກມີສາມສະຫາຍ, ຍິງສາມສະຫາຍ. ນອກຈາກນັ້ນຍັງໄດ້ມີການປັບປຸງໂຮມຂະແໜງໃນປີ 2021 ຈາກເຈັດຂະແໜງເປັນຫ້າຂະແໜງ ແລະ ໃນປີ 2023 ຈາກຫ້າເປັນສີ່ຂະແໜງ, ໂດຍປະຕິບັດຕາມແຈ້ງການແນະນຳຂອງຂັ້ນເທິງ. ຈາກນັ້ນກອງປະຊຸມຍັງໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ ແລະ ກ່າວລາໜ້າທີ່. ກອງປະຊຸມສະຫາຍ ຄຳເສົາ ອຳມະສອນ ຮອງຄະນະຈັດຕັ້ງແຂວງ ໄດ້ຜ່ານມາດຖານເງື່ອນໄຂຄະນະພັກຊຸດໃໝ່ ແລະ ຜ່ານມະຕິຕົກລົງຜູ້ອອກສະໝັກຄະນະພັກຊຸດໃໝ່, ໂດຍມີຜູ້ລົງສະໝັກຮັບເລືອກຕັ້ງຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ, ເຊິ່ງຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ເພື່ອປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ຈຳນວນສາມສະຫາຍ. ການປ່ອນບັດເລືອກຕັ້ງຄະນະໜ່ວຍພັກຊຸດໃໝ່ ຜ່ານຜົນຂອງການກອງປະຊຸມຄັ້ງປະຖົມມະລຶກເປັນເອກະພາບ ເລືອກເອົາສະຫາຍ ພອນປະເສີດ ທອງສີທະວົງ ເປັນເລຂາໜ່ວຍພັກແນວລາວສ້າງຊາດແຂວງອັດຕະປືຊຸດໃໝ່ສະໄໝທີ 8, ສະຫາຍ ນາງ ດວງມີໄຊ ສິດທິປະເສີດ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ຄຳລຽນ ແສງກະເລົາ ເປັນກຳມະການຄະນະໜ່ວຍພັກ. ຕອນທ້າຍ ສະຫາຍ ນາງ ມິນນະພອນ ໄຊຊົມພູ ຮອງເລຂາພັກແຂວງ ໄດ້ໃຫ້ກຽດຂຶ້ນໂອ້ລົມຕໍ່ກອງປະຊຸມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະໜ່ວຍພັກຊຸດໃໝ່ ຕະຫຼອດຮອດສະມາຊິກພັກທຸກສະຫາຍ ຈົ່ງສືບຕໍ່ຮັກສາມູນເຊື້ອຄວາມສາມັກຄີ, ເຊີດຊູຄວາມຮັບຜິດຊອບທາງດ້ານການເມືອງ ແລະ ປະຕິບັດໜ້າທີ່ວິຊາສະເພາະໃຫ້ມີຄວາມຍຸຕິທຳ ແລະ ໂປ່ງໃສ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ມະຫາຊົນ ແລະ ສັງຄົມ. ປະຊາຊົນລາວບັນດາເຜົ່າ ສືບຕໍ່ຮັກສາມູນເຊື້ອຄວາມສາມັກຄີພາຍໃນໜ່ວຍພັກໃຫ້ມີຄວາມເຂັ້ມແຂງ, ໜັກແໜ້ນ, ພ້ອມກັນຮັບມືກັບໜ້າທີ່ວຽກງານອັນສຳຄັນ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງໃຫ້ບັນລຸຕາມຄາດໝາຍທີ່ວາງໄວ້ຢ່າງແທ້ຈິງ.